ໃໝ່ ແລະ ຄົນໃໝ່ ແລະ ປະສົບການໃໝ່. ອັນນີ້ເປັນສິ່ງທີ່ພວກເຮົາຢັ້ງຢືນໃນກອງປະຊຸມວ່າຈະຕ້ອງໄດ້ຕໍ່ສູ້ເພື່ອຈັ່ງຊີ້ ຄືສະຕະວັດທີ 21 ໃຫ້ເປັນສະຕະວັດຂອງຄວາມຝັນໃໝ່ຂອງປະຊາຊົນລາວ ຫຼັງຈາກຄວາມຫຍຸ້ງຍາກ ຄວາມລົ້ມຈົມຜ່ານມາໃນສະຕະວັດກ່ອນ. ບາດນີ້ຕໍ່ໄປກໍແມ່ນກ່ຽວກັບພະນັກທ່ານຊົມລາຍງານດ້ານການເງິນ ກໍເວົ້າເຖິງເງິນແນວໜ້າ ເງິນແນວຫຼັງ ການໃຊ້ຈ່າຍເປັນຈັ່ງໃດແດ່. ທັງໝົດນີ້ກໍ ສິ່ງທັງນີ້ທັງໝົດກໍຄືຊິເປັນຄວາມ ວຽກຂອງພາຍໃນຂອງລັດຖະບານ. ເຮົາກໍບໍ່ຫຼາຍດອກ ເພາະວ່າມີແຕ່ຄົນທຸກຍາກ ເຮັດການເມືອງເພື່ອຊາດລາວ. ແຕ່ຄົນທີ່ເປັນເຈົ້າຂອງຊາດລາວທຸກແຫ່ງ ຜູ້ຮັ່ງຜູ້ມີຫັ້ນ ບາງຄົນເພິ່ນກໍບໍ່ລໍອອກ ບາງຄົນເພິ່ນກໍລືມໄປແລ້ວ ຊາດຂອງເພິ່ນຫັ້ນ ເຮົາກໍຊ່ອຍຫຍັງບໍ່ໄດ້ ເພາະວ່າເຮົາກໍມາຈາກທ້ອງແມ່ຄົນລະແມ່ ແຕ່ກໍເປັນລາວນຳກັນ ກໍເສຍດາຍ ໃຊ້ເວລາ 30 ກວ່າປີ ຮຽກຮ້ອງໃຫ້ລາວກັບຄືນເປັນລາວ ນີ້ກໍຍາກໜ້ອຍໜຶ່ງ ກໍເພາະວ່າບາງເທື່ອເຂົ້າຈີ່ຫຍັງຫັ້ນ ການຢູ່ການກິນມັນສະດວກສະບາຍ ມີລົດຄັນງາມ ມີເຮືອນຫຼັງໃຫຍ່ ແລ້ວກໍເລີຍລືມໄປກໍມີ. ອັນນີ້ຂໍໂທດຫຼາຍໆ. ແລະ ນອກຈາກນັ້ນກໍມີພະນະທ່ານ ບຸນເພັງ ບົວພາ ມາຈາກເມືອງຝຣັ່ງ ເປັນລັດຖະມົນຕີລັດຖະບານປະຈຳເຂດຢູໂຣບເຮົາ ຮອງນາຍົກ ເພິ່ນກໍເວົ້າເຖິງການເຄື່ອນໄຫວການເມືອງຢູ່ໃນຢູໂຣບ ແລ້ວກໍໃນຫັ້ນກໍເວົ້າເຖິງກຸ່ມ ດຣ. ບຸນທອນ ເອີ້ນວ່າພັນທະມິດເພື່ອປະຊາທິປະໄຕໃນລາວ, ສະພາຮ່ວມຊາດເພື່ອປະຊາທິປະໄຕໃນລາວຂອງ ດຣ. ສົມບູນ ທະລານິນ ແລະ ກຸ່ມກະແຈກກະຈາຍຫຼາຍກຸ່ມຢູ່. ລວມແລ້ວເຮົາກໍຮັບຮອງແຜນໃນການປາໄສຂອງເພິ່ນວ່າ ກຸ່ມຕ່າງໆທັງໝົດຄືເພື່ອນມິດຂອງພວກເຮົາ. ເຮົາຈະຕ້ອງໄດ້ຄຸ້ມຄອງປ້ອງກັນຊ່ອຍກັນ. ສຳລັບລັດຖະບານນີ້ຈະບໍ່ມີນະໂຍບາຍປັກປ້ຳ ຫຼືວ່າທຳລາຍ ຫຼືແຂ່ງຂັນ, ແຕ່ມີນະໂຍບາຍໃນການຊຸກຍູ້ສົ່ງເສີມໃຫ້ກຳລັງໃຈ. ດັ່ງນັ້ນກໍຝາກຄວາມຫວັງໄວ້ກັບໝົດທຸກກຸ່ມທີ່ວ່າ ມີລັດຖະບານອັນນີ້ ໂດຍຂ້າພະເຈົ້າເປັນນາຍົກລັດຖະມົນຕີນີ້ ທ່ານຈະບໍ່ໄດ້ມີຄວາມຜິດຫວັງວ່າລັດຖະບານນີ້ຈະຍາດທ່ານ, ລັດຖະບານນີ້ເປັນຄູ່ແຂ່ງກັບທ່ານ, ບໍ່ແມ່ນ. ລັດຖະບານນີ້ຄືຊຸກຍູ້ທ່ານ, ໃຫ້ກຳລັງໃຈທ່ານ ແລະ ໃຫ້ກຽດແກ່ທ່ານ. ອັນນີ້ແມ່ນຄວາມຝາກຝັງທີ່ຂ້າພະເຈົ້າຂໍມອບໃຫ້ສຳລັບມື້ນີ້. ບັດນີ້ນີ້ກໍແມ່ນເວົ້າເຖິງພາກທີສອງ. ພາກທີສອງນີ້ເຮົາເວົ້າເຖິງການແກ້ເອກະສານຕ່າງໆ. ເຮົາກໍເວົ້າເຖິງເຮົາໄດ້ປະກອບຄະນະກຳມະການຂຶ້ນສາມກຳມະການ ສຳລັບສະຖານະການໃໝ່. ກຳມະການທີໜຶ່ງ ເອີ້ນວ່າກຳມະການສຶກສາລະບົບການປົກຄອງ ແລະ ລະບົບຍຸຕິທຳແຫ່ງຊາດ. ກຳມະການອັນນີ້ໄດ້ຕັ້ງຄະນະຂຶ້ນມາ. ສຳລັບຜູ້ຕາງໜ້າເປັນປະທານກຳມະການນີ້ ກໍແມ່ນທ່ານ ບຸນທອນ ມະໂນຄຳ ຊຶ່ງແຕ່ກ່ອນເພິ່ນກໍຢູ່ໃນແນວໂຮມ, ເພິ່ນກໍມາຮ່ວມໃນລັດຖະບານນີ້ ຮັບເອົາໜ້າທີ່ສຳຄັນນີ້ໄປ ເພື່ອຊິໄປເກັບກຳຫຼັກຖານທັງໝົດ, ເອກະສານທັງໝົດກ່ຽວກັບລະບົບການປົກຄອງຂອງ ສປປ ລາວ ປັດຈຸບັນ, ຂໍ້ຜິດພາດ, ຈຸດອ່ອນຈຸດແຂງຢູ່ໃສ, ລະບົບການປົກຄອງປາສຈາກລາວເກົ່າເປັນຈັ່ງໃດ, ຈຸດອ່ອນຈຸດແຂງຈັ່ງໃດ, ແລະ ລັດຖະບານ ຄວາມຝັນໃໝ່ຂອງລັດຖະບານປາສຈາກລາວເຮົານີ້ຈະເຮັດຫຍັງຈຶ່ງຈະດີຂຶ້ນກ່ຽວກັບລະບົບການປົກຄອງ. ນອກຈາກນັ້ນ ກ່ຽວກັບລະບົບຍຸຕິທຳ, ເລື່ອງລະບົບສານ, ກົດໝາຍຕ່າງໆ ຈະຕ້ອງໄດ້ສຶກສາກັນ. ອັນທີສອງມາ ກຳມະການສຶກສາກ່ຽວກັບຄວາມປອດໄພ ແລະ ຄວາມໝັ້ນຄົງແຫ່ງຊາດ ຈະຕ້ອງໄດ້ແກ້ໄຂໃໝ່ໝົດກ່ຽວກັບລະບົບການເມືອງ, ລະບົບການປົກຄອງ, ລະບົບເສດຖະກິດ, ລະບົບການຕ່າງປະເທດ ລວມແລ້ວເພື່ອຮັກສາໃຫ້ເອີ້ນວ່າມີຄວາມໝັ້ນຄົງ ແລະ ຄວາມປອດໄພແຫ່ງຊາດຫັ້ນ ຮອດຕຳຫຼວດ, ຮອດການທະຫານ ແລະ ສະພາຄວາມໝັ້ນຄົງ. ອັນນີ້ຢູ່ໃນກຳມະການນີ້ ແລ້ວມັນກໍກ່ຽວກັບກຳມະການທີໜຶ່ງຄືກັນ. ອັນທີສາມແມ່ນກຳມະການສຶກສາກ່ຽວກັບລະບົບພົນລະເມືອງ, ສິດທິພົນລະເມືອງລາວ ແລະ ກິດຈະການຊົນເຜົ່າ ຊຶ່ງກະແຈກກະຈາຍມາ. ຫວຽດນາມ ຫຼື ຄອມມູນິດໄດ້ແຍກລາວອອກມາຈົນບໍ່ເປັນໂຕ, ມີເຖິງ 68 ຕອນ, ກໍຄື 68 ຊົນເຜົ່າ 68 ຕອນ. ແລະ ນອກຈາກນັ້ນມາແຍກຕອນໃຫຍ່ອີກ, ຕອນໃຫຍ່ກໍມີລາວສູງ, ລາວລຸ່ມ, ລາວເທິງ. ເຂົາເຮັດມາແຕ່ສະໄໝຝຣັ່ງທີ່ປົກຄອງຫົວເມືອງຂຶ້ນ. ສປປ ລາວ ຍັງໃຊ້ລະບົບດຽວກັນນີ້ ໂດຍອີງໃສ່ອິດທິພົນຂອງຫວຽດນາມ ມາແຍກລາວຈົນເປັນສາມຕອນໃຫຍ່ ແລະ ແຍກຍ່ອຍອອກໄປມີແຕ່ແຂ້ງແຕ່ຂາ ກໍຄື 68 ຊົນເຜົ່າ. ບາດນີ້ໃນກົດໝາຍລັດຖະທຳມະນູນຂອງລາວແດງຫັ້ນ ອັນຕະລາຍທີ່ສຸດ ກໍຄືມາດຕາ 3 ສິດທິຄວາມເປັນເຈົ້າຂອງປະຊາຊົນລາວ ມັນຂຶ້ນກັບພັກການເມືອງ ສປປ ລາວ ພັກປະຊາຊົນປະຕິວັດລາວ. ແລ້ວໃນກົດໝາຍລັດຖະທຳມະນູນມາດຕານີ້ບໍ່ມີອຳນາດອະທິປະໄຕຂອງປະຊາຊົນລາວ. ປະຊາຊົນລາວບໍ່ໄດ້ເປັນເຈົ້າຂອງອຳນາດອະທິປະໄຕ, ແມ່ນພັກ ສປປ ລາວ, ພັກລາວຄອມມູນິດ ຊຶ່ງຕັ້ງຢູ່ຮ່າໂນ້ຍ ເປັນເຈົ້າຂອງອຳນາດອະທິປະໄຕ. ດັ່ງນັ້ນ ກົດໝາຍຂອງລາວນີ້ແມ່ນມາຈາກສະໄໝຂອງຝຣັ່ງ ຄືຊິແມ່ນ ຂ້າພະເຈົ້າບໍ່ທັນໄດ້ຫຼັກຖານ ຫາກໄດ້ຮັບ ຮຽນຮູ້ມາບາງສ່ວນ ກໍຄືວ່າກົດໝາຍລັດຖະທຳມະນູນລາວນີ້ ແມ່ນມາຈາກກົດໝາຍຝຣັ່ງສະໄໝພະເຈົ້າລຸຍນາໂປລຽນ ສະຕະວັດທີ 17 18 1800 ປາຍນັ້ນ. ດັ່ງນັ້ນ ໄທກໍເອົາມາຈາກແຫ່ງດຽວກັນ. ມາດຕາ 3 ຂອງໄທຫັ້ນ ແມ່ນກົດໝາຍລັດຖະທຳມະນູນ 2540 ກ່ອນທັກສິນນີ້ ກໍເວົ້າພາສາດຽວກັນວ່າ ອຳນາດອະທິປະໄຕມາຈາກປວງຊົນຊາວໄທ. ພະມະຫາກະສັດຊົງໃຊ້ອຳນາດນີ້ໂດຍຜ່ານລັດຖະສະພາ ແລະ ສານ. ແຕ່ວ່າມາດຕາ 3 ຂອງກົດໝາຍລັດຖະທຳມະນູນເຮົານີ້ວ່າຈັ່ງໃດ? ເວົ້າວ່າອຳນາດອະທິປະໄຕມາຈາກປວງຊົນຊາວລາວ. ພະມະຫາກະສັດຊົງໃຊ້ອຳນາດນີ້ໂດຍຜ່ານກົດໝາຍລັດຖະທຳມະນູນນີ້ ບໍ່ແມ່ນສະບັບນີ້ ເພາະວ່າບໍ່ແມ່ນສະບັບນີ້ ຜ່ານລັດຖະທຳມະນູນນີ້ ກໍຄືລັດຖະທຳມະນູນ 1941 ຫັ້ນ ຊຶ່ງເພິ່ນມີພະລາຊະອົງການໃຊ້ຕາມກົດໝາຍແຕ່ລະເລື່ອງແຕ່ລະເລື່ອງໄປ. ສຳລັບຂອງ ສປປ ລາວ ມາດຕາ 3 ຄືກັນ ເພາະວ່າສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ແມ່ນບໍ່? ຊຶ່ງປະຕິບັດຜ່ານຢູ່ໃນການປົກຄອງປະເທດລາວຫັ້ນ ແມ່ນພັກປະຊາຊົນປະຕິວັດລາວເປັນແກນນຳ. ບັນດາເຜົ່າບໍ່ມີລາວຢູ່ໃນຫັ້ນ. ດັ່ງນັ້ນ ຜູ້ຂຽນຢູ່ຮ່າໂນ້ຍພຸ້ນ. ດັ່ງນັ້ນ ການຮັບປະກັນຄຳວ່າບັນດາເຜົ່າທັງໝົດ ຄືເຜົ່າຕ່າງໆທັງໝົດກະແຈກກະຈາຍຫັ້ນ ເປັນເຈົ້າຂອງເມືອງລາວ. ອະທິປະໄຕຂອງປະຊາຊົນລາວບໍ່ມີໃນຫັ້ນ. ປະຊາຊົນລາວຈຶ່ງບໍ່ມີສິດຮຽກຮ້ອງກຳມະສິດໃນຄວາມເປັນເຈົ້າຂອງລາວ. ດັ່ງນັ້ນ ເຂົາເຈົ້າເຮັດຖືກແລ້ວ ເພາະເຂົາເຈົ້າໃຊ້ອຳນາດຜະເດັດການ ໂດຍຄົນລາວທັງນອກທັງໃນ ຊຶ່ງວ່າປັນຍາຊົນທົ່ວໄປຫັ້ນ ບໍ່ຄ່ອຍໄດ້ຄິດວ່າອຳນາດອະທິປະໄຕແມ່ນແກ້ວເອົາອອກຈາກຖົງ ເອົາອອກຈາກຄໍຄົນລາວແລ້ວ ເອົາໄປເຂົ້າຖົງແກ້ວເບິດແລ້ວ. ນີ້ເປັນໜ້າທີ່ຂອງລັດຖະບານພວກເຮົາ. ປະຊຸມໃນວັນທີ 11 12 13 ສາມມື້ນັ້ນ ແມ່ນໄດ້ສຶກສາບັນຫາເລື່ອງນີ້ທັງໝົດ. ຜູ້ທີ່ເຂົ້າຮ່ວມປະຊຸມໃນຄັ້ງນີ້ ຮູ້ສຶກວ່າມີຄວາມຕື່ນໂຕ. ຄະນະໝູ່ຄູ່ລັດຖະບານພວກເຮົາ ທັງທະຫານທັງຕຳຫຼວດ ກໍເຫັນດີເຫັນພ້ອມ ເກີດຄວາມພາກພູມໃຈທີ່ຈະຕ້ອງເສຍສະຫຼະຕົວເອງໃນການຕໍ່ສູ້ເພື່ອຍຸກໃໝ່ ແລະ ຄວາມຝັນໃໝ່ ແກ້ໄຂບັນຫາລາວ ໃຫ້ລາວມີເອກະລາດອະທິປະໄຕກັບຄືນມາໃຫ້ເປັນຂອງປະຊາຊົນລາວຕໍ່ໄປ. ແລະ ຫຼັງຈາກນີ້ແມ່ນພວກເຮົາຈະຕ້ອງໄດ້ສຶກສາ ຮ່ວມມືກັນກ່ຽວກັບກຸ່ມຕ່າງໆທັງໝົດ, ຊຶ່ງກອງປະຊຸມມື້ນັ້ນໄດ້ຕົກລົງວ່າຈະຕ້ອງຊອກຫາວິທີການແກ້ບັນຫາລາວຄວາມກະແຈກກະຈາຍໃຫ້ມັນໄດ້. ແຕ່ຕໍ່ຈະແກ້ຫຍັງໄດ້ທັງໝົດ, ເຮົາຈະຕ້ອງເຄລຍ ຫຼືວ່າສຶກສາວິໄຈລະອຽດ ຄາບກ່ຽວຢູ່ໃນແຖວການເມືອງຂອງລາວຝ່າຍຂວານີ້ ຕັ້ງແຖວໃໝ່ ຕັ້ງແຖວໃໝ່ ແລ້ວກໍຍາດກັນເປັນຫົວໜ້າແຖວທັງໝົດ. ແຖວບາງແຖວມັນແຖວມາຈາກແນວຄິດຂອງລາວແດງກໍມີ. ເຮົາກໍຕ້ອງໄດ້ສົນໃຈຢູ່ມັນຄືກັນ. ແຖວໃດເປັນແຖວຊຶ່ງຮັບໃຊ້ ສປປ ລາວ ຫຼືຮັບໃຊ້ຄອມມູນິດ, ແຖວໃດເປັນແຖວຈິງສຳລັບພວກຮັກຊາດແທ້ໆ. ອັນນີ້ແມ່ນຄວາມຕັ້ງໃຈຂອງລັດຖະບານປະຊາຊົນລາວ ຈະຕ້ອງໄດ້ສຶກສາ, ບໍ່ແມ່ນເຂົ້າແຖວລະຫຼັບຫູຫຼັບຕາເຂົ້າໄປໂດຍບໍ່ຮູ້ທັກທີຜູ້ແດນ, ບໍ່ຮູ້ຈັກເບື້ອງໜ້າເບື້ອງຫຼັງຂອງແຖວລະ ພວກເຮົາກໍພາດຄືກັນ, ເສຍເວລາມາຕັ້ງ 30 ກວ່າປີ ຍ້ອນການເຂົ້າແຖວຜິດກໍມີ. ຂ້າພະເຈົ້າຈຶ່ງຂໍຄວາມເຫັນ ອອກຄວາມເຫັນມີແຕ່ເທົ່ານີ້. ຂໍຂອບໃຈ. ຫວັງວ່າພີ່ນ້ອງທຸກແຫ່ງທຸກຫົນຄົງຈະເຂົ້າໃຈຕາມສົມຄວນແລ້ວ, ມີຫຍັງທີ່ຜິດພາດບົກຜ່ອງ ຂ້າພະເຈົ້າຂໍອະໄພໂທດ. ຂໍຂອບໃຈອີກເທື່ອໜຶ່ງ.